ຫອມເປ ນ້ຳມັນຈະຫຼາຍນະ. ຊິເອົາປານແຫຼະ ມັນແດງ ອັນນີ້ລະ. ເຂົ້າໃສ່ຖ້ວຍເລີຍ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ສະບາຍດີ FC ທຸກໆຄົນ. ແລ້ວກະສຳລັບຕອນແລງມື້ນີ້ກະຊິພານ້ອງມຸກດາເຂົ້າສວນຢູ່ໄຮ່ເກົ່າເນາະ, ເພາະວ່າຕອນເຊົ້ານີ້ເຮົາກະບໍ່ໄດ້ເຂົ້າໄຮ່ ຝົນຕົກນີ້ສາມມື້ແລ້ວ ຝົນຕົກແບບລຽນຕິດເລີຍ ຝົນຕົກແຮງອີກເນາະ ແບບບໍ່ຢຸດ. ແຕ່ວ່ານີ້ແຄ່ແນ່ແລງມື້ນີ້ນີ້ເຊົາໜ້ອຍໜຶ່ງ ແຕ່ວ່າກະຍັງຝົນຟອຍຢູ່. ກະເລີຍມື້ນີ້ຊິພານ້ອງມຸກດາເຂົ້າສວນ ແລ້ວກະຫາເກັບພືດຜັກຕາມສວນແຫຼະ ແລ້ວກະຊິເຂົ້າໄປປູກກັບດັກທີ່ເຮົາໃສ່ໄວ້ມື້ນັ້ນນັ້ນແຫຼະ. ອັນນີ້ກະສາມສີ່ມື້ແຫຼະ ເຮົາຢາມນີ້ປະມານພໍໂຕເລີຍນະ ກັບດັກເຮົາໃສ່ຊຸດນີ້ນະ. ແຕ່ເຮົາຊິເກັບພືດຜັກອັນນີ້ ແລ້ວກະປູກກັບດັກ ແລ້ວຈຶ່ງຄ່ອຍກັບບ້ານເນາະ ເຮັດກິນຢາກຢູ່ບ້ານເນາະ. ເອົາ ແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ພີ່ນ້ອງເບິ່ງນີ້ ຕົ້ນອ້ອຍຂອງເຮົານີ້ລົ້ມເບິດແລ້ວນີ້ ນີ້ ມັນຊິລົ້ມທັບໃສ່ຖຽງຂອງເຮົານີ້ ເພາະວ່າຝົນຕົກສອງສາມມື້ນີ້ ໂອ້ ແຮງຂະໜາດເນາະ. ດິນນີ້ຍັງເຈື່ອນເບິດນີ້ ພີ່ນ້ອງເບິ່ງນີ້ ແຖວພູຫັ້ນ ດິນເຈື່ອນ ດິນຖະຫຼົ່ມ ນີ້ ແຖວລຸ່ມຫັ້ນລົ້ມເບິດແຫຼະ ອ້ອຍຂອງເຮົານີ້. ເຮົາຊິໄປກູ້ກັບດັກເລີຍເນາະ ໂຕເຮົາໃສ່ຕາມແຄມອ້ອຍນີ້ ແລ້ວກະໃຫ້ນ້ອງມຸກດານີ້ລົງໄປເກັບຜັກກ່ອນເນາະ ຂ້ອຍຊິໄປກູ້ກັບດັກ. ສວນອ້ອຍຂອງເຮົາກະລົ້ມເບິດນີ້ ທຸກຄົນເຫັນບໍ່ນີ້ ມັນລົ້ມໃໝ່ໆອີກ. ເບື້ອງນີ້ນີ້ມັນລົ້ມດົນແລ້ວ ແຕ່ມື້ນັ້ນແຫຼະ. ຕອນນີ້ນີ້ເຮົາຈະຫາເກັບຍອດໝາກອຶຕາມສວນນີ້ແຫຼະ ວ່າຊິຍັງມີຫຼືບໍ່ນີ້. ແຕ່ເຮົາຈະໄປເບິ່ງນຳກັນ ຖ້າມີກະເກັບ ຖ້າບໍ່ມີກະເຮົາບໍ່ເກັບ. ກະຍັງມີຢູ່ນີ້ ມີກະບໍ່ຫຼາຍ. ເກັບຍອດໝາກບວບນີ້. ຢາມກັບດັກປະມານປູກເອົາຮອບໆສວນນີ້ແຫຼະ. ປູດ. ນີ້ຜັກປູດງາມໆເລີຍ. ຈະລົງເອົາຜັກປູດ. ເຮົາຕ້ອງລົກເອົາເຄິ່ງໜຶ່ງ ເຄິ່ງໜຶ່ງເຮົາກະປະ. ແບບນີ້ແຫຼະ ລັກສະນະຜັກຄູ. ພໍແລ້ວ ເອົາ ເຮົາຈະລ້າງອອກຂີ້ດິນຊື່ ນ້ຳຂຸ່ນ ຝົນຕົກຕະຫຼອດ ແບບນີ້ນ້ຳ ຈະຕັດອອກ ປີ້ກ້ວຍ ປີ້ມັນເນົ່າໆ. ອັນນີ້ເຮົາຊິເອົາຫອມເປ ງາມໆເລີຍ ຫອມເປ. ຕອນນີ້ເຮົາເກັບພືດຜັກກະລຽບຮ້ອຍເນາະ ເຮົາຊິມາຍັດເລີຍໃສ່ຖົງເນາະ ແລ້ວກະເຮົາໄປປູກຕໍ່ອີກກັບດັກຕາມຫ້ວຍຫັ້ນ ຍັງບໍ່ທັນໄດ້ແລ້ວ ແຕ່ວ່ານີ້ແມ່ນເຄິ່ງໜຶ່ງແລ້ວ. ອັນນີ້ເຮົາປູກເຄິ່ງໜຶ່ງແລ້ວ ຍັງເຄິ່ງໜຶ່ງອີກ ເຮົາຊິເລາະຕໍ່ອີກ ຟ້າວໄປ ຢ້ານມັນຄ່ຳ. ເຮົາຈະເລາະໄປຕາມຫ້ວຍນີ້ເລີຍ ໄປປູກກັບດັກຕໍ່ອີກເນາະ ປູກແລ້ວຈຶ່ງຄ່ອຍກັບບ້ານ. ນ້ຳມັນຈະຫຼາຍນະ. ຕອນນີ້ເຮົາກະມາຮອດທາງແລ້ວເນາະ ນີ້ເຮົາປູກກັບດັກ ລຽບຮ້ອຍເນາະ ເຮົາກະຊິກຽມຍ່າງກັບບ້ານເນາະ. ກັບດັກອັນນີ້ເມື່ອຍໃສ່ໄວ້ມື້ນັ້ນ ຈົນຮອດມື້ນີ້ພະຍາຍາມບໍ່ໝານພໍໂຕເລີຍ ແຕ່ເຮົາຊິຍ່າງກັບບ້ານເລີຍ. ຕອນນີ້ເຮົາກະມາຮອດບ້ານເນາະ ຊິມາດັງຟືນດັງໄຟ ຊິຫຸງເຂົ້າກ່ອນ ແລ້ວຈຶ່ງເຮັດອາຫານກັນ. ອັນນີ້ຊິເອົາອອກເລີຍ ຜັກເຮົາເກັບຈາກສວນນີ້ແຫຼະ. ແນວອື່ນກະບໍ່ມີ ຍອດໝາກອຶ ໝາກບວບ ນີ້ ຜັກຄູ ຫອມເປ ນີ້ນ້ຳພິກ. ນີ້ແມ່ນຂະແຍງ ຊິເອົາມາແກງຜັກຂອງເຮົານີ້. ກ່ອນທີ່ຊິແກງ ເຮົາໄປທຳຄວາມສະອາດກ່ອນ. ອັນນີ້ເຮົາຈະເອົາເຂົ້າ ເຂົ້າສານເຈົ້າ ເບິດແລ້ວພີ່ນ້ອງເນາະ ນີ້ ສຸດທ້າຍແລ້ວນີ້ ຕອນແລງມື້ນີ້ແຫຼະເບິດເລີຍ ເຂົ້າເຈົ້າຂອງເຮົານີ້ ຈອກເຄິ່ງ ເຫຼືອຈອກເຄິ່ງເນາະ. ແຮ່ງຊ່ວງນີ້ກະຊ່ວງລະດູຝົນ ບໍ່ຮູ້ວ່າຊິໄດ້ໄປຊື້ອີ່ຫຍັງ ຊື້ກະບໍ່ໄດ້ຊ່ວງນີ້ ເສັ້ນທາງກະໄປມາບໍ່ໄດ້ແຫຼະ ເຂົ້າກະເບິດແຫຼະ. ແຊ່ໄວ້ນ້ຳປະມານ 10 ນາທີ ເຮົາແຊ່ໄວ້ແລ້ວຈຶ່ງເອົາມາຫຸງ. ຊ່ໄວ້ກະໄດ້ປະມານ 10 ປາຍນາທີແລ້ວ ເອົາມາອຸ້ມເລີຍ. ເຂົ້າຂອງເຮົາກະຟົດແລ້ວພີ່ນ້ອງ. ຕອນນີ້ກະລຽບຮ້ອຍ ນ້ອງມຸກດາເອົາໄປທຳຄວາມສະອາດຜັກ. ມື້ນີ້ເຮົາຊິເອົາປາຂອງເຮົາພີ່ນ້ອງ ປາກັບຊີ້ນແຫ້ງ. ເຮົາຊິເອົາປານີ້ແຫຼະມາແກງໃສ່. ນີ້ແຫຼະ ປາແຫ້ງຂອງເຮົາ ຊິເອົາມາແກງ ໃສ່ຜັກອັນນີ້ແຫຼະ ໃສ່ຍອດໝາກອຶ ຍອດໝາກບວບເນາະ. ຜັກກູດກໍມີນະພີ່ນ້ອງ ນີ້ ຜັກກູດທັງລຸ່ມ. ອັນນີ້ແມ່ນຊີ້ນແຫ້ງ. ຊອຍຫອມແດງ. ນີ້ແມ່ນຂີງ. ພໍແລ້ວ ໃສ່ຂີງ. ເຮົາຕຽມໄວ້ເຄື່ອງຫອມອີ່ຫຍັງຄົບຊຸດ ຈັກໜ້ອຍຈຶ່ງມາເຮັດ ເພາະວ່າເຂົ້າຍັງບໍ່ທັນໄດ້ປົງ. ຕອນນີ້ກະສຸກລຽບຮ້ອຍແລ້ວ ເຂົ້າຂອງເຮົາ ເຮົາຈະປົງ. ເຮົາຊິມາດັງໄຟຕໍ່ອີກ ຊິມາເຮັດອາຫານບາດນີ້. ນີ້ເຮົາໃສ່ນ້ຳ ຊິມາເຮັດແກງ. ອັນນີ້ເຮົາຊິມາຕຳໝາກພິກກະທຽມ. ເຮົາຊິຊອຍໜໍ່ໄມ້ນຳ ແກງໃສ່ໜໍ່ໄມ້ນຳ. ໜໍ່ໄມ້ໄລ່ອັນນີ້ ເຮົາຕົ້ມລຽບຮ້ອຍແລ້ວ ເຮົາເອົາຊອຍມາແກງ. ຕອນນີ້ເຮົາກະຕຽມເຄື່ອງທີ່ເຮົາຈະແກງລຽບຮ້ອຍແລ້ວນີ້ ແຕ່ເຮົາຊິຕຽມປຸງເລີຍ. ນ້ຳທີ່ເຮົາຕົ້ມກະຟົດ. ໃສ່ພິກ ກະທຽມເນາະ ຫົວສີໄຄ ຫອມແດງ ໃສ່ເກືອ ຜົງນົວ ປາແດກ. ບາດນີ້ເຮົາຈະເອົາປາຂອງເຮົາລົງເລີຍ. ບາດນີ້ເຮົາຈະໃສ່ຜັກເນາະ ນີ້ ໃສ່ຍອດໝາກອຶ ໝາກບວບ ແລ້ວກະໃສ່ໜໍ່ໄມ້ອີກເນາະ. ຕອນນີ້ກະໜ້າຈະສຸກແລ້ວ ຜັກ ບັດນີ້ສຸດທ້າຍໃສ່ຜັກກູດ ຜັກກູດນີ້ມັນສຸກງ່າຍ ໃສ່ນຳຫຼັງ. ຕອນນີ້ກະສຸກລຽບຮ້ອຍແລ້ວ ແກງປາແຫ້ງ ໃສ່ຍອດໝາກອຶ ໃສ່ໜໍ່ໄມ້ເນາະ. ມັນຈະປົງມາຕັກເລີຍ. ພໍດີເຕັມຖ້ວຍ ບັດນີ້ເຮົາຊິໃສ່ນ້ຳອີກເນາະ. ແກງປາແຫ້ງ. ໄດ້ລະ ນີ້ເຮົາຈະຕັກເຂົ້າ ຕັກເຂົ້າໃສ່ຖ້ວຍເລີຍ. ຈັດພາເຂົ້າຂອງເຮົາກະລຽບຮ້ອຍພີ່ນ້ອງ. ນີ້ ແກງປາແຫ້ງໃສ່ຍອດໝາກອຶໝາກບວບ ແລ້ວກະແຈ່ວກະປິນະພີ່ນ້ອງ ແຈ່ວກະປິ. ອັນນີ້ແມ່ນໜໍ່ໄມ້ຕົ້ມ ໜໍ່ໄມ້ໄລ່. ສຳລັບອາຫານແລງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ແມ່ນແຕ່ເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາເດີພີ່ນ້ອງ ມາກິນເຂົ້າແລງນຳກັນ. ເອົາ ນ້ອງພອຍ ຢ່າເຮັດແບບນັ້ນ ນັ່ງດີໆ ເອີ້ນລຸງປ້າມາກິນເຂົ້າ. ເອົາມາເດີ ມາກິນເຂົ້າ ເຂົ້າແລງ. ເອົາມາເດີ ມາກິນເຂົ້າແລງນຳກັນ. ເອົາມາເດີພີ່ນ້ອງ ມາກິນເຂົ້າແລງນຳກັນ. ຢ່າຫຼິ້ນ ຢ່າຫຼິ້ນ ນ້ອງແພງ. ໃຊ່ ໄດ້ກິນບໍ່ເຂົ້າ? ເຈົ້າ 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 ດ່າງຜັກຄືເລີຍກໍ ນ້ອງ. ເດັກມາເຂົ້າບ້ານເນາະ ເຂົ້າບ້ານ. ອັນຈະດັກລຽງປະຫຼາດຈ້ະ.